ສ່ວນປະກອບກໍມີໝູສາມຊັ້ນ, ກະທຽມ ແລ້ວກະໝາກເຜັດດິບ. ຢ່າລືມແຊ່ນ້ຳເກືອແດ່ເດີ້ ເພາະວ່າມັນ ໃສ່ກະທຽມຜັດໃຫ້ຫອມ, ຜັດໝູໃຫ້ສຸກ ແລະ ໃສ່ພິກໄທດຳ, ໃສ່ເກືອ, ຜັດໝູ. ໃສ່ຜັກບຸ້ງລົງໄປ. ສິ່ງສຳຄັນຄືນ້ຳມັນຫອຍ ເພື່ອເພີ່ມລົດຊາດໃຫ້ກົມກ່ອມ. ຜັດໃຫ້ສ່ວນປະສົມເຂົ້າກັນ. ໃສ່ນ້ຳຕານເລັກນ້ອຍ, ໃສ່ໝາກເຜັດດິບ. ຂົ້ວຜັກບຸ້ງຂອງເຮົາກໍເປັນອັນທີ່ຮຽບຮ້ອຍແລ້ວ, ພ້ອມເສີບແລ້ວຈ້າ. ຂອບໃຈທີ່ຮັບຊົມຄລິບຂອງເຮົາ. ຢ່າລືມກົດຕິດຕາມໃຫ້ຊ່ອງຂອງເຮົາແດ່ເດີ້. ຂອບໃຈຫຼາຍໆເດີ້.